ອີຫຼ້າບໍ່ຢາກໃຫ້ແມ່ກັບມາຢູ່ບໍ່? ບໍ່ໃຫ້ເພິ່ນມາ. ໂດຍ. ເປັນຫຍັງຈຶ່ງບໍ່ໃຫ້ເພິ່ນມາ? ບໍ່ໃຫ້ມາ. ບໍ່ໃຫ້ມາ. ເພິ່ນບໍ່ລ້ຽງແລ້ວບໍ່ໃຫ້ເພິ່ນມາ. ເພິ່ນບໍ່ລ້ຽງແລ້ວບໍ່ໃຫ້ເພິ່ນມາ. ໂອ້ ເພິ່ນບໍ່ລ້ຽງແລ້ວບໍ່ໃຫ້ເພິ່ນມາເລີຍ. ໂດຍ. ໃບຫຍັງອັນນີ້? ໃບນີ້ກັບໃບນີ້ ເຈົ້າຊິເອົາໃບໃດລູກ? ເອົ້າ ຄືເອົາໃບນັ້ນ ສະຫວັດດີ ໄດ້ 2000. ຍໍມື ຍໍມື. ເອົາ ຊື້ເຂົ້າໜົມກິນເດີ. ໂດຍ ໂດຍ ໂດຍ. ໂດຍ ສະບາຍດີເດີ. ສະບາຍດີ. ໂດຍ ສະບາຍດີ. ເຈົ້າມາຫຍັງ? ຮະ? ມາສຳພາດ. ສຳພາດເລື່ອງຫຍັງລູກ? ເລື່ອງຢາກໄດ້. ເລື່ອງຢາກໄດ້. ຢາກໄດ້ຫຍັງລະ? ຢາກໄດ້ເຮືອນ. ຢາກໄດ້ເຮືອນ. ໂອ້ ຢາກໄດ້ເຮືອນ. ກັບນ້ຳສ້າງ. ກັບນ້ຳສ້າງ. ບໍ່ ຢາກໄດ້ເຮືອນກັບນ້ຳສ້າງ. ເຈົ້າຢາກໄດ້ເທົ່ານີ້? ໂດຍ. ເຈົ້າຢ້ານບໍ່? ຫຍັບມາພີ້ ເຈົ້າຫາກໍໄດ້. ໂດຍ ໂອເຄ ເທົ່ານັ້ນແຫຼະ. ສະບາຍດີປ້າລຸງ ສະບາຍດີລູກ. ສະບາຍດີ. ສະບາຍດີ. ໂດຍ ແນມມາຫານີ້ ແນມກ້ອງ ແນມກ້ອງ ບໍ່ຢ້ານກະຢ່າ. ອີຫຼ້າຊື່ຫຍັງລູກ? ຊື່ລຸນນີ ຊື່ລຸນນີ. ບອກເພິ່ນດູ. ຊື່ລຸນນີ. ອາຍຸຈັກປີແລ້ວເຈົ້າ? ບໍ່ຮູ້. ບໍ່ຮູ້. ມີແຕ່ຄົນບໍ່ຮູ້ອາຍຸໃນແຖວນີ້ເນາະ. ແມ່ຕູ້ອາຍຸຈັກປີແລ້ວຫຼານເຈົ້າ? ຂ້ອຍກໍບໍ່ຮູ້. ບໍ່ຮູ້. ຂ້ອຍຮູ້ແຕ່ວ່າ 3 ປີ. ໂດຍ ຮູ້ແຕ່ 3 ປີ ແຕ່ບໍ່ຮູ້ ຮູ້ແຕ່ 3 ປີ. ຮູ້ແຕ່ 3 ປີ. ໂດຍ ອີຫຼ້າ ເຈົ້າ ອັນນ່າ ບ້ານເຈົ້າຢູ່ໃສລູກ? ຮະ? ຢູ່ນາແພກ. ຢູ່ນາແພກ. ຢູ່ບ້ານນາແພກ. ໂດຍ. ໂດຍ. ເຈົ້າມາກັບໃຜດຽວນີ້ລູກ? ມາກັບແມ່. ມາກັບແມ່. ແມ່ເຈົ້າແທ້ໆລະບໍ່ນີ້ນະ? ແມ່ຂ້ອຍໜີແລ້ວ. ແມ່ຂ້ອຍໜີໄປຮັບຈ້າງແລ້ວ. ແມ່ເຈົ້າໄປຮັບຈ້າງ. ພໍ່ເຈົ້າເດລູກ? ພໍ່ກໍໜີແລ້ວ. ພໍ່ກໍໜີແລ້ວ. ພໍ່ໜີ. ພໍ່ລະປະກັບແມ່. ພໍ່ລະປະກັບແມ່. ປະກັບແມ່ແຕ່ດົນລະບໍ່? ອີຫຼ້າເປັນລູກກຳພ້າບໍ່ລູກ? ເຈົ້າ ຈ້ະ. ເຈົ້າ. ໂດຍ. ໂດຍ. ເນາະ ເປັນລູກກຳພ້າ. ຫັນໜ້າມາພີ້ລູກ. ເຈົ້າໄປໂຮງຮຽນຢູ່ບໍ່? ຮຽນບໍ່ເປັນ. ຮຽນບໍ່ເປັນ. ອ້າວ ຮຽນບໍ່ເປັນແລ້ວຈຶ່ງໄປໂຮງຮຽນ. ຕອນນີ້ແມ່ຫຼ້າຢູ່ໃສ? ກຸງເທບ ບໍ່ຮູ້. ກຸງເທບບໍ່ຮູ້. ຍາວແລ້ວບັດນີ້. ບໍ່ຮູ້ພໍດີເລີຍໄດ໋. ຂອງຂ້ອຍລ້ຽງເອົາແຕ່ຕິດພະລາຍພຸ້ນນີ້. ເຈົ້າລ້ຽງມາແຕ່ນ້ອຍໆພຸ້ນບໍ່? ໂດຍ. ຢູ່ກັບແມ່ຕູ້ເລີຍບໍ່ ລາວນີ້ກໍໄດ້? ເຈົ້າ. ເຈົ້າ. ອີຫຼ້າຮູ້ຢູ່ບໍ່ ອັນຊື່ພໍ່ແມ່ເຈົ້າຮູ້ບໍ່? ບໍ່ຮູ້. ບໍ່ຮູ້ເລີຍ. ໂດຍ. ໂດຍ. ພໍ່ແມ່ເພິ່ນແຍກກັນຢູ່ບໍ່ແມ່? ເຮືອນແມ່ຫັ້ນແຫຼະ ເຮືອນແມ່ຂອງເພິ່ນນີ້ຫັ້ນແຫຼະ ຢູ່ໃກ້ດຽວເຮືອນຂ້ອຍ. ປິ່ນຫົວຂຶ້ນມາພີ້ ເຮືອນເພິ່ນກະ ເນາະ ເຮືອນຂ້ອຍກະປິ່ນໜ້າອອກນອກ. ໂດຍ ເຂົ້າໃຈຢູ່ ເຂົ້າໃຈເລື່ອງປິ່ນເຮືອນ ເຮືອນນະປິ່ນທາງນີ້ທາງນັ້ນ ເຂົ້າໃຈ. ແຕ່ວ່າພໍ່ແມ່ອີຫຼ້ານີ້ແຍກກັນຢູ່ບໍ່ ຂ້ອຍຖາມ? ແຍກກັບຂ້ອຍນີ້ບໍ່? ບໍ່ ພໍ່ແມ່ອີຫຼ້ານີ້ແຍກກັນບໍ່ ຫຼືເປັນແນວໃດ? ແຍກ. ແຍກເນາະ. ໂດຍ. ແຍກ ບັດນີ້ສົມມຸດວ່າງ່າຍໆນະ ເຮົາຊິເວົ້າງ່າຍໆວ່າ ພໍ່ແມ່ເພິ່ນນີ້ປະກັນບໍ່ຫັ້ນນະ? ປະກັບພໍ່ບໍ່? ແມ່ນ ພໍ່ແມ່ເພິ່ນນະປະກັນບໍ່? ປະກັນ ປະ ກັນແລ້ວ ເພິ່ນລະຖືພາມາແຫຼະ ຂ້ອຍລະຄົວເອົາ. ຄົວເອົາ ຄົວເອົາເພິ່ນນີ້ ຄົວເອົາ ແຕ່ວ່າແມ່ຂອງອີນາງອັນນີ້ ອັນນ່າ ເປັນລູກຂອງເຈົ້າບໍ? ຫຼານ. ຫຼານບໍ? ໂດຍ. ອໍ ແຕ່ວ່າອີຫຼ້າເກີດມານີ້ຍັງບໍ່ເຫັນພໍ່ເລີຍບໍ? ໂດຍ. ພໍ່ແມ່ພີ່ນ້ອງເອີຍ ອີຫຼ້າຢາກເຫັນພໍ່ຢູ່ບໍ່ ດຽວນີ້ກໍໄດ້? ແມ່ເດ້ ບໍ່ຢາກເຫັນບໍ່? ເກີດມາລະແມ່ໄປເລີຍບໍ່ ເປັນແນວໃດ? ໂດຍ. ພໍ່ແມ່ນີ້ປະເລີຍ ແບບບໍ່ຮູ້ສາເຫດຫຍັງນະ ໄປເລີຍເນາະ. ໂດຍ. ຫຼັງຈາກເອົາກັນພໍດີ ຫຼັງຈາກແມ່ຂອງອີນາງນີ້ຖືພາເນາະ ຖືພາອີນາງນີ້. ໂດຍ. ບັດແລ້ວລະປະກັນ ປະກັນລະພໍ່ກໍໄປແຕ່ພໍ່ບັດນີ້ເນາະ. ໂດຍ. ບັດນີ້ແມ່ເພິ່ນເກີດອີຫຼ້ານີ້ອອກມາເນາະ. ໂດຍ. ແລ້ວກະຫຼັງຈາກອອກກຳແລ້ວ ແມ່ເພິ່ນກໍໄປ. ໂດຍ. ເຈົ້າລ້ຽງເອົາ. ໂດຍ. ສະເພາະຈຶ່ງເພິ່ນຕອບຢູ່ຖືກເນາະ. ໂດຍ. ຢູ່ແບບນີ້ແລ້ວກະຢູ່ຄອບຄົວເຈົ້າມີຈັກຄົນດຽວນີ້? ຫຼາຍ ຄອບຄົວຂ້ອຍຫັ້ນ ເພິ່ນຮັກຢູ່ໄປສູ່ລູກຫາເມຍ ຢູ່ນຳຂ້ອຍຫັ້ນຜູ້ໜຶ່ງ. ຜູ້ໜຶ່ງ ຜູ້ຊາຍບໍ່? ຜູ້ຊາຍ. ຂ້ອຍບໍ່ມີລູກຜູ້ຍິງ. ໂດຍ. ລູກເຈົ້າຈັກຄົນລວມທັງໝົດ? ເກົ້າ. ເກົ້າຄົນພຸ້ນ. ໂດຍ. ຫາກມີແຕ່ຜູ້ຊາຍ. ເກົ້າຄົນມີແຕ່ຜູ້ຊາຍ. ໂດຍ. ນ້ຳໃນກໍຕັກເອງນີ້. ຕັກເອງ. ໂດຍ. ຫາກິນກໍຫາເອງນີ້. ຫາກິນຫາເອງ. ໂດຍ. ຫາໃຫ້ອີນາງນີ້. ໂດຍ. ພໍ່ແມ່ພີ່ນ້ອງເອີຍ ເຈົ້າມີເສື້ອນຸ່ງຊຸດນຸ່ງຢູ່ບໍ່ລູກ? ບໍ່ມີ. ບໍ່ມີ. ບໍ່ມີໃຜຊື້ໃຫ້ບໍ່? ໂດຍ. ໂດຍ. ດຽວໃສ່ຂອງເພິ່ນ. ເປັນຕາຮັກຢູ່ ພໍ່ແມ່ພີ່ນ້ອງເອີຍ ລູກ. ອີຫຼ້າບໍ່ຢາກໃຫ້ແມ່ກັບມາຢູ່ບໍ່? ບໍ່ໃຫ້ເພິ່ນມາ. ໂດຍ. ເປັນຫຍັງຈຶ່ງບໍ່ໃຫ້ເພິ່ນມາ? ບໍ່ໃຫ້ມາ. ບໍ່ໃຫ້ມາ. ເພິ່ນບໍ່ລ້ຽງແລ້ວບໍ່ໃຫ້ເພິ່ນມາ. ເພິ່ນບໍ່ລ້ຽງແລ້ວບໍ່ໃຫ້ເພິ່ນມາ. ໂອ້ ເພິ່ນບໍ່ລ້ຽງແລ້ວບໍ່ໃຫ້ເພິ່ນມາເລີຍ. ໂດຍ. ໂດຍ. ບໍ່ໃຫ້ມາທັງສອງເລີຍບໍ່? ໂອ້ ເປັນຕາແພງພີ່ນ້ອງເອີຍ ບໍ່ໃຫ້ ເພິ່ນບໍ່ລ້ຽງ ບໍ່ໃຫ້ເພິ່ນມາຫາເລີຍເນາະ. ໂດຍ. ຄຽດຢ່າງໃຫຍ່ບໍ່? ຄັນເພິ່ນມາ ອີຫຼ້າຊິຈຳຢູ່ບໍ່ໜ້າຕາເພິ່ນ? ບໍ່ຮູ້ເນາະ. ເຈົ້າຈຳໄດ້ໃຜບາດນີ້? ບໍ່. ຈຳບໍ່ໄດ້. ຈຳບໍ່ໄດ້. ຈຳໄດ້ແຕ່ແມ່ຕູ້ນີ້ບໍ່? ໂດຍ. ໂດຍ. ຕາກະບາບກະບໍເນາະ. ໂດຍ. ແຕ່ລະຄືແຕ່ລະຄົນມີແຕ່ເປັນແບບນີ້ບໍ່? ໂດຍ. ມີແຕ່ເປັນແບບນີ້ລະ. ໂດຍ. ເຮືອນເຈົ້າຢູ່ໃນພຸ້ນບໍ່? ບໍ່ ນີ້ຢູ່ແຄມທົ່ງນາ. ແຄມທົ່ງນານີ້? ເອີ ທົ່ງນາ ຫາກະກາຍທົ່ງນາໂຕນີ້ເຂົ້າໄປຈັກໜ້ອຍກະຮອດ. ເຮືອນເຈົ້າເປັນແບບໃດບໍ່? ເຮືອນຂ້ອຍຫັ້ນ ມັນລະຜາມັນຢູ່ເທິງຫົວລະເປັນຂ້າງສອງຂ້າງນີ້ແຫຼະ ຜາໄມ້ ພຸງໄມ້ພາງ. ຜາມະ ມຸງໄດ້ສັງກະສີບໍ່? ສັງກະສີ. ສັງກະສີຈົບເຈືອເນາະ. ເອີ ຢາກໄປເຫັນເນາະ. ໂດຍ. ຢາກໄປເບິ່ງຢູ່ເນາະ. ອີຫຼ້າ ມີຍາມໃດມີໂອກາດລະພານ້າບ່າວໄປເບິ່ງແດ່ເດີ ເຮືອນເຈົ້າເດີ. ໂດຍ. ໃຫ້ນ້າບ່າວໄປຢູ່ບໍ່? ໃຜຊື້ອັນນ່າຊຸດມາໃຫ້ເຈົ້າລູກ? ເຈົ້າໃຫ້. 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 ແນມມາພີ້ກໍໄດ້ເຈົ້າ. ໂດຍ. ແນມມາ ບໍ່ຕ້ອງຢ້ານ. ໃຜເຂົາເຈົ້ານະ ໃຜເປັນຜູ້ເອົາໃຫ້ເຈົ້າ? ເຈົ້າຈື່ບໍ່? ບໍ່ຮູ້. ພີ່ນ້ອງ ພີ່ນ້ອງມີໃຜແດ່ເປັນຜູ້ນະ ເອົານະ ຊົງເສື້ອໃຫ້ເພິ່ນນັ້ນນະ? ຄຸນພຽນຈ້ະ. ຄຸນພຽນ. ຄຸນພຽນ. ໂດຍ. ໂດຍ. ພີ່ນ້ອງເຈົ້າເອງບໍ່? ປ້າຂ້ອຍ. ປ້າບໍ່? ໂດຍ. ປ້າເປັນຜູ້ເອົາໃຫ້. ໂດຍ. ຄົນຢູ່ໄທ. ຄົນຢູ່ໄທຜູ້ເອົາໃຫ້ເນາະ. ຄົນບ້ານນີ້ແຫຼະ ໄປເອົາຜົວຢູ່ໄທ ຜົວລາວຕາຍແລ້ວ ລາວບໍ່ໄດ້ມາ. ໄດ້ໄປຢ້ຽມເພິ່ນຊູ. ໂດຍ. ເຈົ້ານະພາຫຼານນີ້ໄປຢ້ຽມເພິ່ນບໍ່? ໂດຍ. ໄປຮອດໄທພຸ້ນ? ໄທພຸ້ນແຫຼະ ຫາກໍມາມື້ຊືນມື້ໜຶ່ງ. ເຈົ້ານະ? ໂດຍ. ໄປເບິດສອງບໍ່ກັບອີ່ຫຼ້ານີ້ກໍໄດ້? ໄປໝົດນີ້ກະ. ເປັນໃດເມືອງໄທເຮົາອີ່ຫຼ້າ? ງາມຢູ່. ງາມຢູ່. ງາມບໍ່? ຢາກໄດ້ຄືເພິ່ນຢູ່ບໍ່? ໂດຍ. ໂດຍ. ລູກກຳພ້າພີ່ນ້ອງເອີຍ ອາຍຸ 3 ປີ ຢູ່ກັບແມ່ຕູ້ວ່າຊັ້ນພີ່ນ້ອງເອີຍ. ພໍ່ແມ່ແຍກກັນຢູ່ ແຍກທາງກັນຢູ່ ພໍ່ແມ່ພີ່ນ້ອງເອີຍ ກໍໄດ້. ຕອນນີ້ເພິ່ນກໍບໍ່ມີຜ້າແພ ບໍ່ມີເສື້ອສີນຸ່ງເນາະ. ເຈົ້າມາພີ້ກິນເຂົ້າແລ້ວບໍ່ລູກ? ກິນແລ້ວ. ໄດ້ຫຍັງກິນ? ໄດ້ປ່ອງກັບປາ. ປ່ອງກັບປາ. ໃຜຊື້ມາໃຫ້? ປ້າ. ປ້າ. ເອົາມາແຕ່ໄທບໍ່? ໂດຍ. ອີ່ມແລ້ວບໍ່? ປ້າຜູ້ໃດເອົາໃຫ້ເຈົ້າ? ຮະ? ປ້າ ປ້ານ້ອຍ. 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 ໂດຍ. ປ້ານ້ອຍ ໂດຍ. ເວົ້ານຳເພິ່ນໂລດ. ເຈົ້າໄປໄທ ເຈົ້າເຫັນໃຜແດ່ຢູ່ໄທ? ເຫັນປ້າ. ເຫັນແຕ່ປ້າ. ເຫັນກັບເອື້ອຍ. ເຫັນກັບເອື້ອຍ. ໂດຍ. ປ້າເຈົ້າບໍ່ໃຫ້ຢູ່ນຳບໍ່? ເພິ່ນໃຫ້ເຈົ້າມາພີ້. ໂດຍ. ອີ່ຫຼ້າຈື່ບໍ່ ອາຍຸເຈົ້າຈັກປີ? ບໍ່ຮູ້. ບໍ່ຮູ້. ອີ່ຫຼ້າຢາກມີພໍ່ແມ່ຢູ່ບໍ່ດຽວນີ້? ໂດຍ. ຢາກມີ. ໂດຍ. ຢາກມີ ພັດພໍ່ແມ່ຊິກັບມາແລ້ວບໍ່ໃຫ້ກັບບາດນີ້ ເປັນແນວໃດ? ໂດຍ. ແງນຂຶ້ນໃສ່ເພິ່ນແດ່ ແນມກ້ອງ. ເປັນຫຍັງ ສາເຫດຫຍັງຄືບໍ່ຢາກໃຫ້ພໍ່ແມ່ກັບມາ? ບໍ່. ເພິ່ນບໍ່ລ້ຽງ. ເພິ່ນບໍ່ລ້ຽງ. ບໍ່ລ້ຽງ. ເຈົ້າບໍ່ຕອບກໍໄດ້ ອັນນັ້ນ ນ້າບ່າວຢາກຖາມ ເຈົ້າມາພີ້ ອັນນ່າ ຢາກໃຫ້ຈຸນ້າບ່າວນີ້ສຳພາດເຈົ້າ ຄວາມຝັນເຈົ້າຢາກໄດ້ຫຍັງລູກ? ໄດ້ເຮືອນ. ຢາກໄດ້ເຮືອນ. ກັບນ້ຳສ້າງ. ຢາກໄດ້ເຮືອນກັບນ້ຳສ້າງ. ໂດຍ. ນ້ຳສ້າງ ເຈົ້າບໍ່ມີນ້ຳສ້າງໃຊ້ບໍ່? ບໍ່. ນ້ຳສ້າງຫຼືນ້ຳບາດານລູກ? ບໍ່ມີ ຕັກເອງ. ເຈົ້າໄປຕັກເອງ? ໂດຍ. ເຈົ້າຫາບເປັນບໍ່? ຫາບເປັນ. ເອີ ເນາະ ເປັນຕາແພງເນາະ ພໍ່ແມ່ພີ່ນ້ອງເອີຍ ກໍໄດ້ ຫາບເປັນເພິ່ນວ່າ. ເຈົ້າໄປຫາບຢູ່ໃສລູກ ນ້ຳບາດານເຈົ້າ? ຫາບຢູ່ຖຽງ. ຫາບຢູ່ຖຽງ. ຫາບຢູ່ຫ້ວຍລຳບໍ່. ໄປຫາບຢູ່ຫ້ວຍລຳບໍ່. ໂດຍ. ນ້ຳສ້າງເຈົ້າ? ບໍ່ມີ ຕັກນ້ຳສ້າງໝູ່. ນ້ຳສ້າງໝູ່. ໂດຍ. ເພິ່ນບໍ່ຮ້າຍບໍ່? ບໍ່ຮ້າຍ. ນ້ຳໃຊ້ນີ້ເຈົ້າໄປຕັກຢູ່ນ້ຳລຳບອງ? ໂດຍ. ຫ້ວຍລຳບອງບໍ່? ໂດຍ. ຄວາມຝັນນີ້ຢາກໄດ້ນ້ຳບາດານ ແຕ່ນ້າບ່າວກໍຍັງບໍ່ທັນເຫັນຕົວຈິງເປັນແນວໃດເນາະ. ໂດຍ. ແຕ່ວ່າອີ່ຫຼ້າລະເປັນລູກກຳພ້າບໍ່? ໂດຍ. ລູກກຳພ້າ 3 ປີ ອາຍຸ 3 ປີ ພໍ່ແມ່ຈາກກັນຢູ່ ພໍ່ແມ່ພີ່ນ້ອງເອີຍ ຕາກະບາບກະບໍເພິ່ນກະໄດ້ ແຕ່ວ່ານ້ອງເພິ່ນກະໜ້າຮັກຢູ່ ຮັກໜ້າແພງ ພີ່ນ້ອງເອີຍ ຍັງຢ້ານກ້ອງຢູ່. ອີຫຼ້າ ນ້າບ່າວຊິໃຫ້ໄປຢູ່ເຮືອນນ້າບ່າວໄດ້ບໍ່? ໄປບໍ່? ເປັນຫຍັງຄືບໍ່ໄປ? ບໍ່ຢາກໄປ. ບໍ່ຢາກໄປ. ເຈົ້າຊິຢູ່ກັບໃຜຊັ້ນ ຄັນບໍ່ຢາກໄປນຳນ້າບ່າວ? ຢູ່ນຳແມ່. ຢູ່ນຳແມ່. ໂດຍ. ເຈົ້າປະແມ່ບໍ່ໄດ້ບໍ່? ໄປຢູ່ນຳຂ້ອຍນະ ຂ້ອຍຊິຊື້ເຂົ້າໜົມໃຫ້ເຈົ້າ. ບໍ່ໄປ. ບໍ່. ຢູ່ນຳແມ່. ພໍ່ເຈົ້າຢູ່ບໍ່? ຢູ່ເຮືອນ. ຢູ່ເຮືອນ. ໂດຍ. ພໍ່ແມ່ເຈົ້າບໍ່ຮ້າຍເຈົ້າບໍ່? ບໍ່. ບໍ່ເຄີຍຮ້າຍບໍ່? ເພິ່ນແພງບໍ່? ໂດຍ. ແພງສ່ຳໃດ? ຮອດ 100 ເປີເຊັນບໍ່? ໂດຍ. ໂອ້ ອີຫຼ້າເຄີຍກິນແບບອາຫານແຊບໆຢູ່ບໍ່? ໂດຍ. ເຈົ້າເຄີຍກິນອາຫານແຊບໆ ອາຫານອີ່ຫຍັງແຫຼະລູກ? ຂະໜົມ. ຂະໜົມ ອາຫານແຊບໆນະ. ກັບໂຄງໄກ່. ໂຄງໄກ່. ໂດຍ. ສຸດແຊບລະບໍ່ນະ? ແຊບ. ໂອ້ ໂຄງໄກ່ກັບເຂົ້າໜົມ ອັນນັ້ນອາຫານຫຼັກຂອງເຈົ້າບໍ່? ໂດຍ. ໂອ້ ກິນລະແຊບບໍ່? ຂະໜົມກໍໄປຊື້ເອງ. ຂະໜົມໄປຊື້ເອງ. ໂດຍ. ເຈົ້າເອົາເງິນມາແຕ່ໃສໄປຊື້? ນຳແມ່. ນຳແມ່. ໂດຍ. ໃສແມ່ເຈົ້າ? ໂດຍ. ຜູ້ໃດຊື່ແມ່ເຈົ້າ? ຜູ້ນີ້. ໂດຍ. ໂອ້ ແມ່ຫຍັງ ແມ່ເຈົ້າຄືເຖົ້າແທ້? ເຖົ້າ ຍັງໜຸ່ມ. ຍັງໜຸ່ມບໍ່? ກ່ອນນະຍັງໜຸ່ມ ຕອນ ຕອນນີ້ຍັງໜຸ່ມ. ກ່ອນນະ. ຮະ? ກ່ອນຍັງບໍ່ເຖົ້າຕອນນະ. ຕອນນັ້ນລາວຍັງບໍ່ເຖົ້າ. ໂດຍ. ຕອນນີ້ເດ? ເຖົ້າແລ້ວ. ເຖົ້າແລ້ວ. ໂອ້ ຕອນນີ້ອີຫຼ້າມີເງິນຈັກພັນຕິດຖົງເຈົ້າ? ບໍ່ມີ. ບໍ່ມີ. ນຳແມ່. ນຳແມ່. ໂດຍ. ຫຼາຍລ້ານຢູ່ບໍ່? ເງິນຫຼາຍຢູ່ບໍ່? ບໍ່. ມີຈັກແສນນຳແມ່ເຈົ້າ? ບໍ່ຮູ້. ບໍ່ຮູ້. ໂດຍ. ເອົ້າ ບໍ່ຮູ້ເປັນຫຍັງ? ບັດເຈົ້າຂໍເງິນນີ້ ລາວກໍເອົາໃຫ້ບໍ່? ໂດຍ. ເຈົ້າຂໍມື້ລະຈັກພັນ? 2000. ມື້ລະ 2000 ກີບ. ໂດຍ. ອີຫຼ້າບໍ່ຄິດຢາກໄປໂຮງຮຽນບໍ່? ເປັນຫຍັງຄືບໍ່ຢາກໄປ? ບໍ່ຢາກໄປ. ບໍ່ຢາກໄປ. ນ້າບ່າວຊິພາເຈົ້າໄປໂຮງຮຽນ ເຈົ້າກໍໄປບໍ່? ບໍ່. ບໍ່ໄປ. ແລ້ວບາດນີ້ຍາວລະ. ຄັນນ້າບ່າວເອົາເງິນໃຫ້ ເຈົ້າຊິເອົາບໍ່? ເອົາ. ເຈົ້າຢາກໄດ້ຈັກພັນ? 2000. 2000. ໂດຍ. ໂອ້ ໜ້າຮັກແທ້ເວີຍ ຢາກໄດ້ 2000 ກີບເດ້ນີ້. ບໍ່ຢາກໄດ້ຫຼາຍໃດ໋ ພີ່ນ້ອງເອີຍ ນ້ອງເພິ່ນນີ້ກໍໄດ້ 2000 ກີບ. ເຈົ້າຊິເອົານຳນ້າບ່າວ ສອງ ເຈົ້າຊິເອົານຳນ້າບ່າວຈັກພັນເກາະກີ້ນີ້? 2000. 2000. ໂດຍ 2000 ກີບ ເຈົ້າຊື້ຫຍັງໄດ້? ຊື້ຂະໜົມ. ຂະໜົມໄດ້ຈັກຖົງລູກ? ສອງຖົງ. ສອງຖົງ. ໂດຍ. ຊື້ຂະໜົມໄດ້ສອງຖົງ. ໂດຍ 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 ເບິດປິງ ໂດຍ 2000 ກີບເນາະ. ໂດຍ. ໂດຍ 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 2000 ກີບ ນ້ອງເພິ່ນຢາກໄດ້ເງິນນຳບ່າວແກ້ວ 2000 ກີບ ພີ່ນ້ອງເອີຍ. 2000 ກີບນີ້ ຄັນສົມມຸດວ່ານະ ບ່າວຊິເອົາເງິນນີ້ 2000 ກີບ ເຈົ້າຊິໃຫ້ນະບ່າວນີ້ຈັກພັນ? ເຮົາແລກກັນໄດ໋. ບໍ່ມີ. ບໍ່ມີ. ເຈົ້າຊິບໍ່ໄຫ້ນຳບ່າວຢູ່ບໍ່? ບໍ່. ເອົ້າ ໂດຍ ບໍ່ຝັນ ບໍ່ຝັນລູກ ບໍ່ຝັນ. 2,000 ກີບເນາະ. ໂດຍ. ຢາກໄດ້ເງິນ 2,000 ກີບ ພີ່ນ້ອງເອີຍ ເອົາຫຼາຍກໍບໍ່ເອົາ ຢາກໄດ້ແຕ່ 2,000 ກີບເທົ່ານັ້ນ. ຢາກມືເນາະ ເນາະ ນ້າບ່າວເອົາເງິນໃຫ້ເດີ ເຈົ້າໄປຊື້ເຂົ້າໜົມກິນເດີ. ໂດຍ ໂດຍ ໂດຍ. ນ້າບ່າວຊິເອົາໃຫ້ ໃບຫຍັງອັນນີ້? ໃບນີ້ກັບໃບນີ້ ເຈົ້າຊິເອົາໃບໃດລູກ? ເອົ້າ ຄືເອົາໃບນັ້ນ ຊະວ່າຢາກໄດ້ 2,000. ຍໍມື ຍໍມື. ເອົາ ຊື້ເຂົ້າໜົມກິນເດີ. ໂດຍ ໂດຍ ໂດຍ. ລວມທັງໝົດຈັກພັນລະຫະ? ບໍ່ 2,000. 2,000 ບໍ່ໝົດນະ? ໂດຍ. ເອົ້າ ບັດນີ້ຫຼຸບແລ້ວ ນ້າບ່າວຊິໃຫ້ 10 ປາຍພັນ ຍັງວ່າ 2,000 ຢູ່. ນ້າບ່າວຕື່ມອີກເດີ. ໂດຍ. ເຈົ້າໄປຊື້ເຂົ້າໜົມເດີ ພໍດີ. ເອົ້າ ນ້າບ່າວຕື່ມອີກ 20 ພັນເດີ. ຍັງອາຍຢູ່ ພໍ່ແມ່ພີ່ນ້ອງເອີຍ ກໍໄດ້. ບໍ່ເປັນຫຍັງ ບໍ່ເປັນຫຍັງ. ໂດຍ ເທົ່ານີ້ລະເດີ ນ້າບ່າວຊິກັບເດີ ກັບປະແລ້ວ. ໂດຍ. ເນາະ ມີແຕ່ເຈົ້າເມືອກັບແມ່ຕູ້ ແລ້ວກະຮອດພຸ້ນ ແລ້ວກະໃຫ້ແມ່ຕູ້ເອົາໄວ້ເດີ. ໂດຍ. ລາວເອົາໄວ້ ແລ້ວກະເຈົ້າຢາກກິນເຂົ້າໜົມ ເຈົ້າຂໍນຳລາວເດີ. ໂດຍ. ມື້ລະ 2,000 2,000 ໄດ້ຫຼາຍມື້ແລ້ວເນາະ. ໂດຍ. ໂດຍ ມີໂອກາດນ້າບ່າວຊິໄປຫາຢູ່ເຮືອນເຈົ້າເລີຍເນາະ. ໂດຍ. ນ້າບ່າວໄປຫາຢູ່ເຮືອນພຸ້ນ ແລ້ວກະມີຫຍັງກະນ້າບ່າວບອກໃຫ້ເຈົ້າພາໄປ ນ້າບ່າວຢາກເບິ່ງບ່ອນນີ້ບ່ອນນັ້ນ ເຈົ້າກໍພານ້າບ່າວໄປເດີ. ໂດຍ. ໂດຍ ເອົາ ຂໍຢູ່ດີມີແຮງ ສຸຂະພາບເຂັ້ມແຂງເດີຫຼ້າເດີ. ໂດຍ. ໂດຍ ໂດຍ ເມືອກັບແມ່ຕູ້ປອດໄພເດີ. ໂດຍ. ໂດຍ ໂດຍ ຂອບໃຈ. ເອົ້າ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເອີຍ ກໍໄດ້ເຈີອີກເຄສໜຶ່ງ ພີ່ນ້ອງເອີຍ ເພິ່ນມາຫາຂໍຄວາມຊ່ວຍເຫຼືອວ່າຊັ້ນ ພີ່ນ້ອງກໍໄດ້ ເພາະວ່ານ້ອງຄົນນີ້ ແມ່ຕູ້ເພິ່ນພາມາເນາະ ພີ່ນ້ອງເອີຍ ເພາະຢາກໃຫ້ທັງບ່າວແກ້ວກັບບ່າວລີໃຫ້ສຳພາດເນາະ ສຳພາດນີ້ເນາະ ພໍ່ແມ່ພີ່ນ້ອງເອີຍ ເພາະວ່ານ້ອງຄົນນີ້ບໍ່ມີພໍ່ບໍ່ມີແມ່ ພີ່ນ້ອງເອີຍ ກໍໄດ້ ພໍ່ແມ່ເພິ່ນຈາກກັນໄປຫັ້ນນະ ເພາະວ່າຕອນນ້ອງຄົນນີ້ ຕອນແມ່ເພິ່ນຖືພານ້ອງຄົນນີ້ ພໍ່ເພິ່ນປະແມ່ໄປແບບບໍ່ຮູ້ສາເຫດຫຍັງ ແລ້ວກະຫຼັງຈາກອີຫຼ້ານີ້ເກີດມາເນາະ ອີຫຼ້ານີ້ເກີດມາປຶບ ຕອນຍັງແດງໆເນາະ ພີ່ນ້ອງເອີຍ ທາງເພິ່ນວ່າຍັງຊິອອກທາງຜາລາຍ ແລ້ວກະແມ່ເພິ່ນອອກແຕ່ກຳ ແລ້ວກະໄປເລີຍ ແບບບໍ່ຮູ້ສາເຫດຫຍັງເລີຍ ພີ່ນ້ອງເອີຍ. ແຕ່ວ່າແມ່ຕູ້ນີ້ເພິ່ນເອົາມາລ້ຽງເນາະ ພີ່ນ້ອງເອີຍ ເອົາມາລ້ຽງນ້ອງຄົນນີ້ເນາະ. ແຕ່ຄືວ່າບ່າວແກ້ວຖາມ ແລ້ວກະໃຫ້ພໍ່ແມ່ກັບມາອີກໄດ້ບໍ່? ບໍ່ ເພິ່ນວ່າບໍ່ເອົາ ເພາະວ່າພໍ່ແມ່ບໍ່ໄດ້ລ້ຽງ ຂ້ອຍໃຫຍ່ມາແລ້ວ ແມ່ຕູ້ຂ້ອຍລ້ຽງ ຂ້ອຍກະເບິ່ງແມ່ຕູ້ ບໍ່ໃຫ້ພໍ່ແມ່ເພິ່ນມາ ພີ່ນ້ອງເອີຍ ບໍ່ໃຫ້ມາ ເພິ່ນວ່າກໍໄດ້ເນາະ ເນາະ. ເອົາເນາະ ພໍ່ແມ່ພີ່ນ້ອງ ໃຜເຫັນຄລິບນີ້ກໍຂໍບຸນນຳກັນ ພີ່ນ້ອງເອີຍ ແລ້ວຂໍຄວາມຊ່ວຍເຫຼືອເນາະ ພໍ່ແມ່ພີ່ນ້ອງເອີຍ ຢາກໃຫ້ຊ່ອຍນ້ອງເພິ່ນເນາະ ບໍ່ມີນ້ຳບາດານ ແລ້ວກະເພິ່ນກໍຢາກມີເຮືອນຢູ່ເນາະ ພີ່ນ້ອງເອີຍ. ກໍອັນນີ້ກະບ່າວແກ້ວກໍຄິດວ່າມັນຢາກໃຫຍ່ໂພດ ກະທັງເນາະ ຢາກໄດ້ເຮືອນເນາະ ກະບໍ່ມີຄວາມສາມາດເນາະ ພີ່ນ້ອງເອີຍ. ແລ້ວກະນ້ຳບາດານນີ້ກະເບິ່ງຕົວຈິງເນາະ ພີ່ນ້ອງ ພໍ່ແມ່ພີ່ນ້ອງເອີຍ ທາງບ່າວແກ້ວກໍຊິໄປຫາຢູ່ເຮືອນເນາະ ເປັນຈັ່ງໃດ ການຢູ່ການກິນຂອງເພິ່ນເນາະ ພໍ່ແມ່ພີ່ນ້ອງ. ເອົາ ຂໍຢູ່ດີມີແຮງເດີ ພໍ່ແມ່ພີ່ນ້ອງເອີຍ ບ່າວແກ້ວຊິຂໍໂຕເດີນທາງເນາະ ທາງເມືອພຸ້ນແຫຼະ ພີ່ນ້ອງເອີຍ ກໍໄດ້ລໍຖ້າບ່າວລີເນາະ. ເອົາ ຂໍຂອບໃຈເດີພໍ່ແມ່ພີ່ນ້ອງເດີ ຂໍຂອບໃຈຫຼາຍໆເດີ ໄປເລື່ອນເຫັນເລື່ອນຜ່ານ ແລ້ວກະຂໍຄວາມຊ່ວຍເຫຼືອໃຫ້ນ້ອງໆເພິ່ນແດ່ເນາະ ພີ່ນ້ອງເອີຍ ກັບແມ່ຕູ້ເພິ່ນ. ເອົາ ຂໍຂອບໃຈຫຼາຍໆເດີພໍ່ແມ່ພີ່ນ້ອງເດີ ບາຍບາຍ.